ໂອ້ ໂອ້ ບຸປ່າບຸດົງ ທ່ານຜູ້ຊົມເອີຍ. ຕະເລາະໜອງສະໜອງເຊີໄປຢາມພີ່ນ້ອງເນາະ. ເພິ່ນມີຟາມໝູຟາມໄກ່ເພິ່ນຢູ່ພີ້ລະ. ໂອ້ ຕົວຢູ່ເດິກຢູ່ໄກເລີຍເນາະ. ວ້າ ຢູ່ເດິກຢູ່ໄກເລີຍ ຈົນເມື່ອຍເລາະຫາແລ້ວນີ້ວ່າ. ສະບາຍດີ ສະບາຍດີ. ຄັກແລ້ວ ຄັກແລ້ວ ມັນງຽບດີເນາະ. ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວເດີ. ມາຢ້ຽມມາຄອຍເບິ່ງ ອັນນ່າ ຟາມເປັດຟາມໄກ່ເພິ່ນນີ້ລະ ຢາກເອົາເປັນແບບຢ່າງເນາະ. ເບິ່ງເຫັນແລ້ວ ບາງເທື່ອມີໂອກາດ ອັນນີ້ລະສວນສຸກໃຈເນາະ. ສວນສຸກໃຈ. ອັນນີ້ລະເພິ່ນລະເປັນຂຽນເປັນຕົວພາສາລະ ບໍ່ຮູ້ລະ ພໍ່ບ້ານພໍ່ເລາະລະບໍ່ຮູ້ເດີ ເພິ່ນຂຽນ. ຮູ້ຈັກແຕ່ພາສາລາວ. ໂອ້ ໂອ້ ຕະ ໂອ້ ໂອ້ ຟາມເປັດຟາມໄກ່ເພິ່ນ ໂອ້ ຍາວຍືດເລີຍທ່ານຜູ້ຊົມເອີຍ. ໂອ້ ສຽງໄກ່ກະຕາກກະເທີກຢູ່. ໂອ້ຍ ຮະ ສະບາຍດີ ສະບາຍດີ ສະບາຍດີ. ໄດ້ມາເລີ່ມມາເຮັດນີ້ນັ້ນ ຈັກປີລະ? ໂອ້ ແຕ່ 2016 17 ພຸ້ນແຫຼະ. ໂອ້ ກໍຫຼາຍປີແລ້ວເນາະ ອັນນັ້ນເນາະ. ໂອ້ ມາແມ່ ເອົາມາໄດ້ພີ້. ອໍ ອັດໝົດໄກ່ ຢ້ານໄກ່ເພິ່ນອອກນະ. ພຸ້ນເດ້ ເພິ່ນ ທ່ານຜູ້ຊົມເອີຍ ເປັດໄກ່ເພິ່ນເນາະ. ອັນນີ້ເພິ່ນເວົ້າວ່າເສດຖະກິດພໍພຽງ. ເສດຖະກິດພໍພຽງ ມີທັງໄກ່ລາດ ມີທັງໄກ່ຕີເດີ. ບໍ່ເລີຍ. ຮະ? ໄກ່ຕີໄປເລີຍ. ໄກ່ຕີໄປເລີຍບໍ່? ໂອ້ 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 ນີ້ລະທ່ານຜູ້ຊົມເອີຍ ຖ້າຜູ້ໃດເຫັນຄລິບຂອງພໍ່ບ້ານພາເລາະນີ້ແລ້ວເນາະ ຄິດຢາກໄດ້ເມືອຊ້ອມເນາະ ເມືອໄດ້ພໍ່ພັນພໍ່ຫຍັງມາລະ ຕິດຕໍ່ມາທາງຊ່ອງຂອງພໍ່ບ້ານພາເລາະເດີ. ພໍ່ບ້ານພາເລາະຊິປະສານງານ ຊິບາງເທື່ອກໍໃຫ້ ຊິພາມາ ມັກໂຕໃດມາເລືອກເອົາເນາະ. ພໍ່ບ້ານພາເລາະລະບໍ່ຮູ້ແຫຼະ ພໍ່ບ້ານພາເລາະລະບໍ່ຮູ້ວ່າໂຕໃດມັນເປັນໄກ່ຕີ ໂຕໃດເປັນພໍ່ພັນມັນ. ເພິ່ນ ຕະ ການລ້ຽງເຮົາລະ ນັ້ນບໍ່ ເຮົາກໍໄດ້ລ້ຽງປະສົມປະສານກັບໃຫ້ຢາມັນ ອັນນ່າ ອາທິດໜຶ່ງຈັກເທື່ອ? ແມ່ນ ໃຫ້ຢາອາທິດໜຶ່ງປະມານສາມເທື່ອ ຖ້າປ່ຽນອາກາດກໍຈະໃຫ້. ໂອ້ ໂດຍ ເພາະວ່າຄັນເຮົາບໍ່ໃຫ້ຢາມັນ ມັນກະຢ່າງເທື່ອມັນຢູ່ຫຼາຍຄົນລະ ມັນກະຕິດເຊື້ອເນາະ. ແມ່ນ ແມ່ນ ໂອ້ ຄັນຖ້າວ່າເຮົາບົວລະບັດໄດ້ລະ ບໍ່ໄດ້ ບໍ່ຄ່ອຍໄດ້ຕາຍໄດ້ເຫງົາເນາະ. ມັນກະມີຢູ່ ໂອ້ ແຕ່ວ່າມັນກະເປັນຫວັດຕາມລະດູການຂອງມັນເນາະ. ໂດຍ ແຕ່ວ່າຊິໄປຕິດພັກນີ້ມັນບໍ່ ມັນແບບມັນຝົນມັນໜາວ ມັນກະມີຫວັດມີຫຍັງ. ໂອ້ ບໍ່ໄດ້ນັ້ນເນາະ ເອົາຫົວອາຫານມາຫວ່ານນະ ມັນພາມັນຂຶ້ນມາແລ້ວ. ມັນເປັນປາທຳມະຊາດເດ້ ອັນນີ້ນະ. ເພາະວ່າມັນເປັນຫ້ວຍແລ້ວເຮົາຈົກຫ້ວຍເປັນໜອງ ແລ້ວກະ ໂດຍ ປາທຳມະຊາດມາ ມັນກະຢູ່ນະ ໂຕໃດ. ໂດຍ ໂດຍ ແບບຢູ່ດິນຂ້ອຍຫັ້ນລະ ເພາະວ່າເຮົາອາໄສເອົານ້ຳໄປ. ໂດຍ ໂດຍ ພໍໄດ້ນ້ຳໃຊ້ເນາະ. ອັນນີ້ເພິ່ນກະມີໜອງປາເນາະ ເພິ່ນວ່າເພິ່ນບໍ່ໄດ້ປ່ອຍ ເພິ່ນຈົກໃສ່ ເພິ່ນຈົກໃສ່ນ້ຳ ແລ້ວກະປາທຳມະຊາດມັນຂຶ້ນມາຮ້ອງມາຫ້ວຍເພິ່ນນີ້ແຫຼະ ກະພໍໄດ້ຢູ່ໄດ້ກິນເນາະ. ເດືອນ 10 ເດືອນ 10 ກາງຄືນເຮົາກໍປ່ອຍ. ໂດຍ ປ່ອຍ ໂດຍ 5-6 ເດືອນແລ້ວມັນກໍໃຫຍ່ແລ້ວ. ໂດຍ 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 ໄດ້ມາກິນປານະ. ໂດຍ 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 ອັນນີ້ລະມັນຄືວ່າແລ້ວ ລະກະຕິດຢູ່ ລະກັບແລວໄຟແຮງສູງເດີ ນີ້ເດ້ ສາຍຫຼັກໄຟແຮງສູງ. ອັນນີ້ນະມັນເປັນຖິ່ນຖານພູມເນົາເພິ່ນ ອັນນີ້ນະເປັນກໍໜໍ່ໄມ້ເດີ ຈັກຊິແມ່ນຫຍັງລະ ໜໍ່ໄມ້ຈີນບໍ່ ຕາມເບິ່ງມາ ບ່ອນເພິ່ນເອົາໄປທອດຫັ້ນເດ້ເນາະ ເອົາໄປຂົ້ວໄປທອດຫັ້ນເດ້. ນັ້ນໆ ເພິ່ນກໍປູກໄມ້ ປູກໄມ້ມັນກໍ ອັນເດ້ ມັນກໍຊິໄດ້ຫຼາຍໜໍ່ແລ້ວເດ້ ໂຕນີ້ກໍກຳລັງອອກນະທ່ານຜູ້ຊົມເອີຍ ນີ້ ໂຕນີ້ກໍກຳລັງອອກນະ. ໂຕນີ້ອອກໃຫຍ່ແລ້ວ ສູງໄດ້ແລ້ວ ຖ້ວມຫົວແລ້ວ. ອັນນັ້ນລະເປັນໜໍ່ໄມ້ບົງຫວານ ທ່ານຜູ້ຊົມເອີຍ ຫຼາຍໆສິ່ງຫຼາຍໆຢ່າງເນາະ ເພິ່ນກໍໄດ້ມີດຸນມີດອນ ເພິ່ນຖືເອົາອາຊີບນີ້ ເພິ່ນເວົ້າວ່າອາຊີບແບບພໍພຽງ ເຮັດເອງ ເຮັດເອງ ຫາກິນເອງ ບໍ່ໄດ້ຊື້ໃຜນອກເໜືອຈາກວ່າສິ່ງ ອັນນີ້ບ່ອນເພິ່ນເພາະພັນເດີ ເພິ່ນເພາະພັນ. ວ້າ ເດີ ທ່ານຜູ້ຊົມເດີ ນີ້ເດີ ໂອ້ຍ ສີຂາວເນາະ ໂອ້ ຕີແຕ່ຊິເກັ່ງເນາະ ບາງເທື່ອຄົນຢູ່ຫັ້ນກໍຈັກເອົາມາເອົານຳເຈົ້ານີ້ ບໍ່ຈັກຄົນບ້ານປຸ້ງບ້ານພົງໄດ໋ ຢູ່ຂ້າງເຮືອນຂ້ອຍນະ. ໂຕ ກໍໄປຕີໄກ່ ລາງເທື່ອກໍບັດໄດ້ກໍໄດ້ເປັນແສນສອງແສນພຸ້ນໄດ໋. ແມ່ນນີ້ລະ ເອົາໄປຕີນັ້ນ. ຜົວນາງເສັ້ນນະເດີ ລາວຢ່າແລ້ວດຽວນີ້ ລາວຢ່າລະ ມາແຕ່ນີ້ບ່ອນເພິ່ນເພາະພັນເດີ ທ່ານຜູ້ຊົມ ຂໍອະນຸຍາດນຳ. ມາແບບບໍ່ໄດ້ຕັ້ງຕົວເນາະ. ດີຫຼາຍ ດີຫຼາຍ ເພື່ອຊິໄດ້ຮູ້ໄດ້ເຫັນເພິ່ນນີ້ກໍບໍ່ແມ່ນທຳມະດາ ມົ້ນປ່າມົ້ນດົງມາຢູ່ເດີ. ດີຫຼາຍ ຄິດຢາກມາແຕ່ດົນຢູ່ ເພິ່ນບັດບໍ່ມີເວລາ ຄອບຄົວຢາກໃຫ້ເພິ່ນພາມາ. ອັນນີ້ບ່ອນເພິ່ນເພາະພັນເດີ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ມັນເປັນກໍໜໍ່ໄມ້ລ້ຽງນ້ອງເດີ ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ບົງຫວານ ໜໍ່ໄມ້ປີສັງ ໜໍ່ໄມ້ຈີນນີ້ລະ ເພິ່ນກໍເອົາໃຫ້ຕິດໄມ້ຕິດມືມາສາມຍອດ. ໂອ້ຍ ທ່ານຜູ້ຊົມເອີຍ ຍອດດຽວນະກໍກິນສາມມື້ກໍຢ້ານບໍ່ໝົດແຫຼະ ມັນຍອດໃຫຍ່. ອັນນີ້ລະເປັນ ຖືວ່າຖິ່ນຖານພູມເນົາເພິ່ນ ຖິ່ນຖານພູມເນົາເພິ່ນມີສາລະພັດ ຢາກອ້ອຍກໍມີອ້ອຍ ຢາກກ້ວຍກໍມີກ້ວຍ ທ່ານຜູ້ຊົມເອີຍ ອັນນີ້ນະມັນເປັນເສດຖະກິດພໍພຽງ ເຮົາເຮັດເອງ ຂາຍເອງ ແລ້ວເພິ່ນບໍ່ໄດ້ລ້ຽງນັ້ນເດີ ເພິ່ນບໍ່ໄດ້ລ້ຽງຕີຊ້ອມແບບອັນນັ້ນໃດ ເພິ່ນລ້ຽງແບບວ່າ ອັນນີ້ລະມັນເປັນເພິ່ນອະນຸບານ ເວລາມັນ ໂຕແມ່ມັນເກີດລູກມາແລ້ວ ເພິ່ນມາອະນຸບານຢູ່ນີ້ ມາອະນຸບານຢູ່ນີ້ ມັນໃຫຍ່ແລ້ວ ກະວ່າເຮົາເອົາອອກໄດ້ 3 ເດືອນໄປ ເພິ່ນເວົ້າແລ້ວ ມັນແຂງແຮງແລ້ວ ເພິ່ນຈັ່ງໄດ້ເອົາໄປປ່ອຍ. ກວ້າງຂວາງ ຫຼາຍບ່ອນຫຼາຍທີ່ ແມ່ນທຳມະດານະ ຄິດວ່າ ເບິ່ງໜ້າແລ້ວຈຶ່ງວ່າໃໝ່ ວ່າຄິດວ່າຢູ່ໃນປ່າແບບນີ້ລະຊິບໍ່ມີຫຍັງໃດວ່າ ຄືມັນລຽບໄດ້ມີແຕ່ປ່າເລີຍ. ບັດເຂົ້າມາພີ້ໄດ້ລະ ອັນຊ່ຳນີ້ລະມັນກະບໍ່ຈຳເປັນຊິໄປຮັບຈ້າງຮັບບ່າຍໝູ່ກໍໄດ້ ເຮົາຜັນເຮົາພຽນອັນນັ້ນອັນນັ້ນ. ເຊົ້າຊົ່ວໂມງໜຶ່ງ ຕອນແລງຊົ່ວໂມງໜຶ່ງແລ້ວ. ໄປເຮັດວຽກ ຊົ່ວໂມງ ໄດ້ເທົ່າໃດ ໃຜບໍ່ໄດ້ບັງຄັບເຮົາອີກ. ດີລະ ດີລະ ໄດ້ເລີຍ ເຮົາເຮົາເສດຖະກິດພໍພຽງ ຂາຍໄດ້ມື້ 4-5 ແສນ. ແມ່ນລະ ຄັນມາສະເລ່ຍແລ້ວ ລາຍຮັບເຮົາມັນກໍບໍ່ແມ່ນນ້ອຍປານໃດ. ໂດຍ. ອັນນີ້ລະ ຫຼາຍບ່ອນຫຼາຍທີ່ ມັນເປັນຟາມ ເພິ່ນຮ້ອງຟາມໄກ່ ໄກ່ຕີເດີ ຟາມໄກ່ຕີ ໄກ່ຕີໂດຍສະເພາະ ແຕ່ເພິ່ນບໍ່ໄດ້ຕີດອກ ເພິ່ນລ້ຽງ ລ້ຽງໄດ້ລະ ຖ້າຜູ້ໃດຕ້ອງການຈະເອົາໄປເຮັດເພາະພັນ ຫຼືວ່າຢາກເອົາໄປຊ້ອມໄປຫຍັງ ຈັ່ງໃດມາຕິດຕໍ່ຫາເພິ່ນນີ້ ຖ້າຜູ້ໃດບໍ່ທັນໄດ້ຮູ້ໄດ້ເຫັນເນາະ ແລ້ວກໍຕິດຕໍ່ມາທາງຊ່ອງພໍ່ບ້ານພາເລາະນີ້ເດີ ຊິພາມາເບິ່ງມາຊົມ ມາເລືອກມາຫຍັງເອົາ ມັກສີໃດພັນໃດເນາະ ຄັກລະ ໂອ້ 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 ມາຕະ ໂອ້ ຕົ້ນໄມ້ອັນນີ້ກໍ ຕົ້ນໃດກໍບໍ່ໄດ້ນ້ອຍໆເນາະ ອະນຸລັກໄວ້ ອະນຸລັກໄວ້ ຈັກໜ້ອຍຕົກໃສ່ລູກໃສ່ຫຼານມາແລ້ວຊິບໍ່ໄດ້ເຫັນໄດ໋ນີ້ໄດ໋ ໄມ້ອັນນີ້ໄດ໋ ມັນໝົດແລ້ວໄດ໋ ມັນໝົດ ມັນໝົດແລ້ວພຸ້ນ ໂອ້ ເອົາເນາະທ່ານຜູ້ຊົມ ເພື່ອຄວາມສູງມັນ ໂອ້ ໂອ້ ມີແຕ່ໄມ້ລາຄານັ້ນເດ້ທ່ານຜູ້ຊົມເອີຍ ມີແຕ່ໄມ້ລາຄາແພງໆໄດ໋ນີ້ໄດ໋ ບໍ່ມີໄມ້ອື່ນເດີ ມີແຕ່ຕົ້ນໄມ້ປະດູ່ເດີ ຕົ້ນໄມ້ປະດູ່ ຕົ້ນໄມ້ຂະຍຸງ ເອົາເງິນມາກອງຢູ່ນີ້ໝົດເນາະ ເງິນມາກອງຢູ່ນີ້ໝົດ ເອົາ ຮັກສາໄວ້ 10 ປາຍ ອີກປະມານ 10 ປາຍປີຂ້າງໜ້ານີ້ ອີກ 10 ປາຍປີໄປຈາກນັ້ນນີ້ຊິບໍ່ມີນີ້ ຊິບໍ່ເຫັນເອົາໄມ້ດູ່ນີ້ ຕະ ຕົກເຊັ່ນລູກເຊັ່ນຫຼານມາແລ້ວມັນກະອະນຸລັກໄວ້ໃຫ້ລູກໃຫ້ຫຼານເກີດໃໝ່ໃຫຍ່ລຸນ ລະ ຄຳມ່ວນທ່າແຂກນີ້ເດີ ບ່ອນຟາມເພິ່ນເດີ ບໍ່ໄດ້ໄກເດີ ຢູ່ຄຳມ່ວນ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ ບໍ່ໄກ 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 ຄັນຊິວ່າແລ້ວ ແລ້ວກໍຢູ່ຊານເມືອງໜ້ອຍໜຶ່ງ ທ່ານຜູ້ຊົມເອີຍ ເອົາ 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 ນີ້ເດ້ ເພິ່ນກະມາຢ້ຽມມາຢາມເພິ່ນ ເພິ່ນກະບໍ່ໄດ້ມາໃຫ້ມາເປົ່າແລ້ວນັ້ນໃດ ມີຂອງຝາກຂອງຕ້ອນ ເພິ່ນກະເອົາໜໍ່ໄມ້ ອັນນີ້ລະ ໜໍ່ໄມ້ຈີນນະ ມື້ໜຶ່ງ ສາມມື້ກິນກະບໍ່ໝົດນະ ມັນໃຫຍ່ ທ່ານຜູ້ຊົມເອີຍ ໜໍ່ໄມ້ນີ້ນະ ປະເພດວ່າຂົ້ວ ມັນຈະບໍ່ຂົມ ມັນຈະບໍ່ຂົມຄືອັນໜໍ່ໄມ້ ໂດຍ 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 ເອົາ ກະວ່າການເກັບພາບບັນຍາກາດທັງໝົດທັງມວນເນາະ ມາຮອດນີ້ກະຂໍອະນຸຍາດນຳທ່ານຜູ້ຊົມ FC ຫຼືພາຍໃນຫຼືຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນເດ້ ໂອ້ຍ ກຳລັງວ່າຊິປິດຄລິບປານນະທ່ານຜູ້ຊົມເອີຍ ມາເຫັນແຄນບາດນະ ແຄນອັນນີ້ມັນກໍເປັນ ເພິ່ນອະນຸລັກວັດທະນະທຳນັ້ນນີ້ເດີ ນີ້ ສຽງແຄນຢູ່ໝ່ອງໃດລະມັນ ປະເທດລາວເລີຍຢູ່ໝ່ອງນັ້ນເພິ່ນວ່າ ສຽງແຄນ ສຽງແຄນ ປັດຈຸບັນນີ້ກໍທັງ ໂອ້ ເດີ ປັດຈຸບັນນີ້ກໍທັງໜ່ວຍສິລະປະວັດທະນະທຳຂອງສູນກາງເພິ່ນກໍຍັງສືບທອດຢູ່ ສຽງແຄນ ເອົາປະກອບໃສ່ກັບວົງດົນຕໍດົນຕີ ອັນນີ້ເພິ່ນໄດ້ອະນຸລັກໄວ້ ມັນເປັນຮີດຄອງປະເພນີ ມັນເປັນວັດທະນະທຳອັນໜຶ່ງ ຢູ່ໃນປະເທດລາວເນາະ ອັນນີ້ລະແຄນເດີ ເພິ່ນຄູ່ໜຶ່ງ ເພິ່ນກໍໄດ້ຄັກຫຼາຍ ຄັກຫຼາຍ ສະເພາະສ່ວນຕົວຂອງພໍ່ບ້ານພາເລາະລະ ອາຊີບນີ້ລະມັກຫຼາຍ ມັກຫຼາຍ ຢູ່ກໍຢູ່ງຽບ ບໍ່ໄດ້ສົນ ບໍ່ໄດ້ອັນນັ້ນນຳໃຜອີກ ເດີ ໝາກກ້ວຍກໍ ໝາກກ້ວຍເພິ່ນກໍໝາກກ້ວຍສຸກຄາເຄືອນະ ທ່ານຜູ້ຊົມ ເອີຍ ຊະຫຍັງມັນມີສາລະພັດ ບໍ່ໄດ້ຊື້ ຢາກກິນປາກໍເອົາປາ ຢາກກິນໄກ່ກໍໄກ່ ແກງໜໍ່ໄມ້ກໍໜໍ່ໄມ້ ຄົບເບິດ ມັກອາຊີບແບບນີ້ລະ ພໍ່ບ້ານພາເລາະກໍໄດ້ ຍັງເຮັດບໍ່ໄດ້ ຍັງຂາດເຂີນທຶນຮອນ ທາງພໍ່ບ້ານພາເລາະນັ້ນກໍຍັງຂາດເຂີນເງິນຄຳນີ້ລະ ຍັງບໍ່ທັນມີ ເອົາເນາະ ອີກບາດໜຶ່ງເນາະ ເອົາອີກບາດໜຶ່ງ ມາຮອດນີ້ ການຖ່າຍທຳທັງໝົດທັງມວນ ກໍຂໍອະນຸຍາດທ່ານຜູ້ຊົມເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະຊິພາທ່ານຜູ້ຊົມໄປຮູ້ໄປເຫັນເນາະ ກ່ອນຈະຈາກກັນໄປ ຂໍກົດໄລກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະແດ່ເດີ ເປັນກຳລັງໃຈເນາະ ບຸດົງບຸປ່ານະ ເພິ່ນກໍໄດ້ມີນ້ຳ ເຢັນໆນະເດີ ມາໃຫ້ກຳລັງໃຈພໍ່ບ້ານພາເລາະເດີ ເດີ ຂໍຂອບອົກຂອບໃຈນຳເພິ່ນຫຼາຍໆ ເພິ່ນເອົານ້ຳເຢັນມາໃຫ້ກິນ. ເອົາ ຄຳວ່າສະບາຍດີ ສະຫວັດດີຄັບ.